ຜ່ານໄປແປັບດຽວກໍຈະຮອດປີໃໝ່ແລ້ວທຸກຄົນ ແລະຕະຫຼອດທັງປີ 2025 ນີ້ ເປັນປີທີ່ພວກເຮົາທັງສອງສູ້ມານຳກັນໂຄດໜັກເລີຍ ເພາະຕ້ອງຕຽມຄ່າໃຊ້ຈ່າຍໃນການສ້າງຄອບຄົວໃນຊ່ວງຕົ້ນປີ 2026 ແລະບໍ່ວ່າຈະໜັກຫຼືເບົາ ຜູ້ຍິງຄົນນີ້ກໍຄອຍສູ້ຄຽງຂ້າງຂ້ອຍມາຕະຫຼອດ ທຸກບໍ່ເຄີຍຈາກ ລຳບາກບໍ່ເຄີຍໜີ ແທບຈະບໍ່ມີເວລາໄດ້ພັກຜ່ອນ ຕ່າງຄົນກໍຕ່າງເຮັດວຽກໜັກ ໃຊ້ທັງແຮງກາຍແຮງໃຈ ແລະສະໝອງແບບໂຄດທໍລະຫົດເລີຍ ກວ່າທີ່ພວກເຮົາສອງຄົນຈະຜ່ານມາຮອດທຸກມື້ນີ້ໄດ້ບໍ່ແມ່ນຂອງງ່າຍ ແຕ່ກໍຕ້ອງຂອບໃຈຜູ້ຍິງຄົນນີ້ ທີ່ທັງຮັກ ທັງອົດທົນ ຄອຍສູ້ຄຽງຂ້າງ ແລະໃຫ້ກຳລັງໃຈຂ້ອຍມາຢ່າງສະເໝີຕົ້ນສະເໝີປາຍ. ມື້ນີ້ເລີຍຢາກມອບສິ່ງດີໆໃຫ້ກັບເພິ່ນ ເພື່ອເປັນການສົ່ງທ້າຍປີເກົ່າ ແລະຕ້ອນຮັບປີໃໝ່ທີ່ດີອີກປີໄປນຳກັນ. ຂ້ອຍເລີຍເລືອກໃຫ້ກະຕ່າແບຣນຊຸບໄກ່ສະກັດ ເປັນຂອງຂວັນປີໃໝ່ໃຫ້ສຸດທີ່ຮັກແທນຄຳຂອບໃຈ ເພາະມີຄຸນນະສົມບັດໃນການບູສສະໝອງ ຊ່ວຍໃຫ້ສະໝອງປອດໂປ່ງ ມີສະມາທິເຕັມທີ່ໃນການເຮັດວຽກ ພ້ອມທັງດີຕໍ່ຮ່າງກາຍນຳອີກ ແລະທ່ານເອງກໍເຊັ່ນດຽວກັນເດີ້. ສົ່ງທ້າຍປີເກົ່າຕ້ອນຮັບປີໃໝ່ນີ້ ຢ່າລືມມອບກະຕ່າແບຣນຊຸບໄກ່ສະກັດ ເປັນຂອງຂວັນແທນໃຈໃຫ້ກັບຄົນທີ່ທ່ານຮັກນະຈ໊ະ.